ສະບາຍດີພໍ່ແມ່ພີ່ນ້ອງ ມາອີກແລ້ວເນາະເທື່ອໜຶ່ງ. ມື້ນີ້ກະອາກາດກະດີເນາະ. ດຽວນີ້ຢູ່ໝ່ອງທາງຫຼັງນີ້ແມ່ນມິວຊຽມ ໂອເຄ ໂອກແລນມິວຊຽມ. ໂປສເຕີໃຫຍ່ໆນີ້ເຂົາວ່າມີອັນນ່າ concert every Friday free concert ເນາະ. ໃຜຢາກມາເບິ່ງກໍມາໂລດເດີ ໂອກແລນມິວຊຽມນີ້ເນາະ. ມັນກະແປະກັນກັບອັນນ່າ Superior Court of California ຢູ່ຖະໜົນ 12 ນີ້ກັບ Lake Merritt ນີ້ເນາະ. ໂອເຄ ມື້ນີ້ຢາກຈະເວົ້າສຸພາສິດອີກຄຳໜຶ່ງເນາະ ທີ່ຫຼາຍຄົນກໍຮູ້ຈັກ ໜີເສືອມາພໍ້ແຂ້. ໂອ້ ຕາຍຄັກໆ. ຄັນໜີເສືອລະໂດດລົງນ້ຳ ວ່າຊິໄດ້ຫວິດເສືອ ເຈີແຂ້ອ້າປາກຖ້າຢູ່. ໂອ້ ຕາຍຄັກໆເນາະ. ຄຳສຸພາສິດຄຳນີ້ກໍໝາຍຄວາມວ່າ ຄົນເຮົານີ້ນະ ບາງເທື່ອໂຊກຮ້າຍ ໜີໄປໃສກໍບໍ່ພົ້ນເນາະ. ແລ່ນໜີຈາກຄວາມທຸກຄວາມຍາກ ຫຼືວ່າຄົນອື່ນລັງແກ ແທນທີ່ຊິໄດ້ມີຄົນອື່ນມາຊ່ວຍເນາະ ໂຕນລົງໄປວ່າຊິເພິ່ງພາອາໄສ ເສືອກຖືກຜູ້ນັ້ນເຮັດໃຫ້ຕົວເອງເຈັບຊ້ຳນ້ຳໃຈອີກຕື່ມເນາະ ຫຼືວ່າບາງເທື່ອກະເຖິງຂັ້ນຕ້ອງຕາຍກໍມີເນາະ. ດັ່ງນັ້ນເຮົາຄວນລະວັງໄວ້ເດີ ຢ່າຊິໄປໜີເສືອ ແລ້ວກໍໄປພໍ້ແຂ້. ຄັນພໍເປັນໄປໄດ້ ກະແກ້ໄຂສະຖານະການເອົາເອງເນາະ. ຫ້າມແລ່ນພຸ້ນແລ່ນພີ້ ຫາລາງເທື່ອເຈົ້າໄປເຈີກັບແຂ້ ມັນກະແກ້ໄຂບັນຫາກັນບໍ່ໄດ້ເນາະ. ເອົາສ່ຳນີ້ກ່ອນເດີ. ຖ້າແມ່ນຜູ້ໃດມີຄອມເມັນ ກໍເວົ້າມາວ່າພວກຂ້າເວົ້າຖືກບໍ່ ໜີເສືອມາພໍ້ແຂ້ນີ້ເນາະ ເປັນຈັ່ງໃດ? ຂອບໃຈ.